ບາຍດີທ່ານຜູ້ຊົມເນາະ, ມື້ນີ້ວ່າຫາກໍເລີກຮ້ານ ຊິເຮັດເຂົ້າຜັດ ເຂົ້າຜັດໝູ ສູ່ລູກໆກິນ ແລ້ວກໍສັ່ງ. ກ່ອນອື່ນ ເມື່ອກີ້ນີ້ເຮັດໄປລອບໜຶ່ງແລ້ວ ເຟສບຸກມັນເດ້ງເລີຍ ເອົາໃໝ່ ເອົາຄ່ອຍໆກ່ອນເນາະ. ໜຸ່ມຂີ້ນ້ອຍມັກ ເຫຼືອກະທຽມ ຕອນນີ້ມັນກະທຽມນີ້ມັນສຸກແລ້ວ ຫຼັງຈາກນັ້ນເອົາໝູເນາະ ໝູສັບ ເຮົາຕ້ອງຂົ້ວໝູກ່ອນໃຫ້ມັນສຸກກ່ອນເນາະ. ມີໃຜເບິ່ງແດ່ຫັ້ນ? ໃຜຢາກກິນເຂົ້າຕອນເດິກ ຢ່າລືມກົດແຊໃຫ້ເດີ. ຄັນເບິ່ງທາງຢູທູບ ຢ່າລືມກົດເບິ່ງຢູທູບ ເບິ່ງໄລຟ໌ສົດແລ້ວເບິ່ງຢູທູບນຳແດ່ ກົດຕິດຕາມ ກົດຊັບສະໄຄຣບເນາະ ກົດຕິດຕາມ ກົດຊັບສະໄຄຣບໃຫ້ແດ່ເດີ. ເຮົາຂົ້ວເນາະ ຂົ້ວໝູໃຫ້ມັນສຸກກ່ອນ ນີ້ເຂົ້າຜັດ. ແຕ່ວ່ານ້ຳຊຸບມື້ນີ້ສູດເດັດ ມີເທື່ອຢູ່ນີ້ ໝູມັນຕ້ອງເຮັດໃຫ້ມັນສຸກເນາະ. ໂອເຄ ຮູ້ສຶກວ່າໝູຕົວນີ້ສຸກແລ້ວ ເຮົາກໍມາເອົາໄຂ່ ໃສ່ໄຂ່ເນາະ ໃສ່ໄຂ່ສອງໜ່ວຍ. ໂອເຄ ປັບ ຫຼັງຈາກນັ້ນເຮົາກໍມາຄົນໄຂ່ໃຫ້ມັນເຂົ້າກັນ. ເຂົ້າຜັດມັນກໍບໍ່ໄດ້ຍາກເນາະ. ໄລ່ໄຟກ່ອນ ອັນນີ້ເລັ່ງໄຟຂຶ້ນໜ້ອຍໜຶ່ງ. ເຮົາຕ້ອງຂົ້ວໃຫ້ມັນ ໄຂ່ໃຫ້ມັນແຂງໆກ່ອນ. ສູດໃຜສູດມັນເດີ ເຮັດກິນຢູ່ບ້ານໄດ້ເດີ. ດຽວໃຫ້ໄຂ່ມັນເກາະໂຕກັນເບິດໜຶ່ງເນາະ. ສຳລັບເຂົ້ານີ້ ໜຸ່ມຂີ້ນ້ອຍເປັນເຂົ້າເຈົ້າ ນີ້ແມ່ນເຮົາຄຸກເປັນເຄື່ອງປຸງຮຽບຮ້ອຍຢູ່ໃນນີ້ໝົດແລ້ວເນາະ ຮຽບຮ້ອຍຢູ່ໃນນີ້ໝົດແລ້ວ. ໂອເຄ ຕອນນີ້ໄຂ່ເລີ່ມມັນສຸກແລ້ວເນາະ. ໂອເຄ ຂັ້ນຕອນຕໍ່ໄປ ເຂົ້າລົງ ເຮັດນີ້ບໍ່ແມ່ນກິນ 10 ຄົນເດ້ທ່ານຜູ້ຊົມເອີຍ ກິນສອງຄົນກັບລູກສາວ ນັ່ງຢູ່ຄອມ ນັ່ງຢູ່ແຄນເບິ່ງໆໆ. ນີ້ກໍຄົນມັນເນາະ ຄົນໃຫ້ມັນເຂົ້າກັນ. ປິດໝໍ້ ລົງໝໍ້ນະ. ເຂົ້າຜັດແບບສູດຄອບຄົວກິນຢູ່ບ້ານ ແຕ່ຢູ່ຮ້ານອາຫານໜຸ່ມຂີ້ນ້ອຍແບບໜຶ່ງເດີ ເພິ່ນມີແມ່ຄົວຕ່າງຫາກ ອັນນັ້ນມັນສູດຮ້ານອາຫານຫຼັກໆຢູ່ແລ້ວ ແຕ່ວ່າອັນນີ້ມັນສູດກິນຢູ່ບ້ານ ໜຸ່ມຂີ້ນ້ອຍເອງ ສູດຕົວເອງນະ ສູດຕົວເອງ. ໂອ້ຍ ເອົາກ່ອນກໍບໍ່ໄດ້ບໍ່ນະ. ໂອ້ຍ ມືກ້ອງກໍພໍມືກ້ອງ. ເຂົ້ານີ້ຄືຊິສຸກແລ້ວແຫຼະ ຍັງເນາະ. ຖືວ່າລົດຊາດເຮົາປຸງກັບເຂົ້າຮຽບຮ້ອຍ ຮຽບຮ້ອຍແລ້ວ ເຮົາບໍ່ໄດ້ປຸງເພີ່ມຕື່ມ. ຖ້າຢາກແຊບກໍຕ້ອງແມ່ນເຮັດນ້ຳຊຸບ ແລ້ວກໍເຮັດນ້ຳແຈ່ວຈ້ຳ. ພໍກ່ອນ ພໍກ່ອນນະ. ຜັດມັນຊິນ້ອຍເນາະ. ວ່າໜ້າຕາຈະເປັນຈັ່ງຊີ້. ບາດນີ້ລຸງນ້ອຍມີນ້ຳຊຸບ ອັນນີ້ອອກມາ ເພື່ອນ ນ້ຳຊຸບກໍຄື ນີ້ ຫຼັງຈາກອັນນີ້ບໍ່ໄດ້ຕົ້ມຫຍັງ ເຮົາມີຫົວຫອມໃສ່ແລ້ວເນາະ ຫົວຫອມໃສ່ ເຄື່ອງປຸງສະໝຸນໄພ ບາດນີ້ເພິ່ນຈະໄດ້ໃສ່ເຄື່ອງປຸງຫຍັງໃສ່. ນ້ຳຊຸບສູດເດັດຂອງຕົວເອງ. ອັນນີ້ລົດສົ້ມໜ້ອຍໜຶ່ງ ແລ້ວຫຼັງຈາກນັ້ນ ມາປຸງລອງເບິ່ງ ອອກມາເປັນຈັ່ງໃດ. ມີສ່ວນປະກອບແລ້ວ ສ່ວນປະກອບແມ່ນຄຽບໝູ ອັນນີ້ແມ່ນຫົວຫອມໃຫຍ່ ແລ້ວກໍເຄື່ອງປຸງທີ່ສຳເລັດທີ່ວ່າຈາກມີ ເອົາອັນນີ້ແບບກະທັດຮັດເດີ. ເດ້ ຈາກນັ້ນໃສ່ມັນ ເພື່ອເພີ່ມລົດຊາດ ເຮົາເອົາເກືອໃສ່ໜ້ອຍໜຶ່ງຕໍ່. ລົດຊາດໃຫ້ມັນເຂັ້ມຂຸ້ນ ເດ້ ອັນນີ້ຄືນ້ຳຊຸບຮຽບຮ້ອຍໄປແລ້ວເນາະ ເດີ. ຮຽບຮ້ອຍ. ບາດນີ້ຕໍ່ໄປກະຄືແຈ່ວ ຖ້າແປັບໜຶ່ງ ເອົາໄປເບິ່ງນ້ຳຊຸບຖ້າ ນ້ຳຊຸບຊິອະທິບາຍຖ້າ. ຄືວ່າແຈ່ວບໍ່ມີເນາະ. ອັນນີ້ຕໍ່ໄປ ຕໍ່ໄປແມ່ນຫຍັງ? ຕໍ່ໄປເອົາລົງໃສ່ນີ້ ກິນພ້ອມກັນພໍ່ລູກ. ຫຼ້າເອີຍ ເຄຍໂຕະໄດ້ໄໝ? ອັນນີ້ແມ່ນເຂົ້າຜັດສູດລຸງກີນ້ອຍເດີ ໂດຍທີ່ບໍ່ມີແຄຣອດແມ່ນບໍ່? ບໍ່ມີແຄຣອດ ບໍ່ມີແຄຣອດ ບໍ່ມີ ເຮົາກິນແບບ ອີ່ຫຍັງ ຄອບຄົວແບບບ້ານໆເນາະ. ຖ້ວຍນ້ອຍຢູ່ໃສວະເນາະ? ຖ້າເບິ່ງນີ້ເດີ ຖ້າ. ລົດຊາດກໍຊິເປັນຢ່າງທີ່ອັນ ໜ້າຕາເປັນແບບນີ້ນັ້ນແຫຼະ ແຕ່ລົດຊາດອອກມາເປັນແບບໃດ ມາຖ້າເບິ່ງລຸງກີນ້ອຍກິນເດີ. ອະທິບາຍອີ່ຫຍັງ? ເບິ່ງໜ້າຕານີ້ລະ ຊົງຊິເປັນຕາແຊບຢູ່ ເຫັນບໍ່? ເຂົ້າຜັດໂດຍທີ່ບໍ່ໃສ່ອັນ ອີ່ຫຍັງວະ ແຄຣອດ ເຄື່ອງຂົ້ວເຂົ້ານະ ຜັກຂົ້ວເຂົ້າຫັ້ນນະ ຜັກທີ່ວ່າໃສ່ຂົ້ວເຂົ້າ ເພິ່ນບໍ່ໃສ່ ເພາະວ່າເພິ່ນວ່າເຮັດສູດຂອງກີນ້ອຍເອງ ເພິ່ນວ່າ. ກິນບ້ານ ຮ້ານອາຫານ ກິນແບບບ້ານໆ ໄປຊອກເອງ. ນີ້ເຂົາເບິ່ງຊອກເຫັດ ມັນເຜັດນ້ອຍຫວາ? ເຜັດນ້ອຍ ມັນນ້ອຍ ກິນຂ້າງມັນເຜັດໃຫຍ່ ເຜັດໃຫຍ່ບໍ່ມີ. ເອົາໝາກເຜັດຂີ້ໜູຫັ້ນນະ. ໄອ້ຈ້າ ໄອ້ຈ້າ. ລ້າງເພື່ອຄວາມສະອາດ. ນີ້ເຮົາກໍຢູ່ນຳກັນສາມຄົນເນາະ ຍັງບໍ່ມີເວລາເຮັດວຽກເລີຍ. ເລີກຈາກຮ້ານມາກໍແມ່ນແຕ່ງກິນຄືຈັ່ງຊີ້. ອັນນີ້ນ້ຳຊຸບຮຽບຮ້ອຍແລ້ວ ຕໍ່ໄປເຮົາຊິເຮັດນັ້ນ ອັນນີ້ນະ ແຈ່ວເນາະ ເພື່ອເພີ່ມລົດຊາດ. ມັກເຜັດບໍ່ ມັກຫຍັງບໍ່ຊີ້ ງ່າຍໆ ແຈ່ວກໍໄດ້. ແຈ່ວໃສ່ຫຍັງ? ສະອິ້ວຫວາ ນ້ຳປາ? ໃສ່ສະອິ້ວ. ຜົມຈະໃສ່ນ້ຳປາ ແຕ່ນ້ອງບໍ່ມັກນ້ຳປາ ມັນຈະ ສະອິ້ວມັນເປັນກິ່ນຫອມ. ໂອເຄ ປັບ ນີ້ໆ ເຫັນບໍ່? ເຫັນ. ຢ້ານບໍ່ເຫັນຫຼາຍກ່ອນມືກ້ອງນີ້ກໍໄດ້. ເຫັນ. ວ່າບັກນາວ ເບິ່ງພີ້ ເບິ່ງພີ້ ເອີ ບັກນາວໃສ່ນັ້ນ ຄິດວ່າຊິເຮັດທົ່ວໄປ. ຍັບໄປ ແບບນີ້ນະ. ຕໍ່ໄປກໍຄື ສະອິ້ວ ສະອິ້ວນະ ແມັກກີ້ ຕັນໂຄສະນາເຂົ້າໄປນະ. ບໍ່ໄດ້ໂຄສະນາເດີ. ໂອ້ຍ ໂອ້ຍ ຖືກມື ເນາະ ມືກ້ອງກໍໄດ້ເນາະ. ເດ້ ກໍໃຫ້ເບິ່ງ ໂອ້ ມົດໄຕ່ຂາແລ້ວນີ້. ໃຫ້ມັນໂຊກລົດສົ້ມໜ້ອຍໜຶ່ງ. ນີ້ແຫຼະ 2 ກີບແລ້ວ. ໃສ່ 2 ກີບພໍ. ພໍລະ. ດຽວຕ້ອງຊີມເບິ່ງກ່ອນ. ນ້ຳຊຸບຊິເຢັນແລ້ວນະ. ເອີ ພໍດີ ນ້ຳຊຸບມັນຈັ່ງບໍ່ຮ້ອນປາກ. ຊີມເບິ່ງກ່ອນ. ແຈ່ວມັນຍັງຊີມຢູ່. ສົ້ມແຄ່ໜ້ອຍໜຶ່ງ. ໂອເຄ. ຮຽບຮ້ອຍ. ມາ ບາດນີ້ ອ້າວ ເຄຍໂຕະ. ນ້ອງແພເຄຍໂຕະໃຫ້ແດ່. ໄປ ໄປ ໄປ. ເຄຍອາຫານ. ໄປໃສໝົດ ຄົນເບິ່ງບໍ່ມີຈັກຄົນເລີຍ. ເຄຍໝົດທຸກຢ່າງແທ້ລະ. ມີແຈ່ວກັບປາໝຶກນຳ ແຈ່ວກັບປາໝຶກເພິ່ນ. ອັນນີ້ກໍນ້ຳຊຸບຮຽບຮ້ອຍ. ຊິແຊບສົມຄຳລ່ຳລືບໍ່ນໍ ອາຈານກິນ້ອຍເຮັດນີ້. ເອົາ ມາເບິ່ງກິນ້ອຍກິນເບິດຈານນີ້ກ່ອນ ແລ້ວກໍຈັ່ງຊິຢຸດເຊົາໄດ້ເນາະ. ໂອເຄ ຕັກໃສ່ຖ້ວຍ. ເອົາ ອັນນີ້ກ່ອນ ຄັບ ມາເບິ່ງລົດຊາດ ແຊບສ່ຳໃດ. ເຕີມຄວາມເຜັດ ນີ້ຄືມັກເຜັດ. ນ້ຳຊຸບເດ້ຊະ. ນ້ຳຊຸບກ່ອນ. ນ້ຳຈຸໆນີ້ບໍ່ມີເຫັດ ເລືອກເຮັດຄົນດຽວ. ໂອ້ ໂຄດແຊບເລີຍ. ເປັນຫຍັງບໍ່ຢາກ ເຮັດຈັ່ງໃດເພິ່ນກໍຊິກິນນະ. ບໍ່ກິນຫວາ? ກິນແລ້ວແມ່. ໃນຈານເບິ່ງນະ ຈານຂ້າງໆນີ້ ປາກິນເບິດປາໄດ້ມື້ນີ້. ແຊບຄັກວ່ະ. ສົດນ້ຳຊຸບອີກບາດໜຶ່ງດູ ເປັນແນວໃດ? ເປັນຊົງຕາແຊບແທ້. ເປັນຕົວະ. ອັນນີ້ກໍຄືອາຫານກິນເຂົ້າຕອນເດິກສຳລັບມື້ນີ້ ເຂົ້າຜັດ ສູດໜຸ່ມກີນ້ອຍກິນແບບບໍ່ໃຫ້ລູກກິນ ນ້ຳຊຸບແບບວ່າຮັດໆ ແບບເຮັດໃຫ້ລູກກິນ ຍຳແຈ່ວເຮັດໃຫ້ລູກກິນ ປາໝຶກຂອງແມ່ກິນ ເບິດແລ້ວເນາະ. ຢ່າລືມຜູ້ໃດເບິ່ງແລ້ວກົດຕິດຕາມ ກົດ Subscribe ໃຫ້ແດ່ເດີເນາະ. ຢ່າລືມກົດຕິດຕາມ ກົດ Subscribe ທາງ YouTube ເນາະ. ໜຸ່ມກີນ້ອຍກໍຈະມີຄລິບຫຼາຍໆຄລິບຈະມາໃຫ້ທຸກທ່ານໄດ້ເບິ່ງກັນ ບໍ່ວ່າຈະເປັນຄລິບເຕັ້ນກິນ ໄປຫຼິ້ນໄປທ່ຽວຕ່າງໆ ເວົ້ານົວຫົວມ່ວນຕ່າງໆອີກພ້ອມ. ຢ່າລືມກັນແລ້ວກັນເດີ. ເອົາ ໂອເຄ ບາຍບາຍ ບາຍດີ ກິນເຂົ້າກ່ອນ ມາລູກມາ.